ອັນນີ້ກໍຍັງບໍ່ໄດ້ອີ່ມເດ້ ອັນນີ້ນະ ຍັງກິນໄດ້ເລື້ອຍໆ. ເຂົ້າປຸ້ນກໍຖ້ວຍບັກໃຫຍ່. ໄປແລ້ວ ໄປແລ້ວ ໄປແລ້ວ. ໂອ້ ໄປຫານ້ຳກິນ ແລ້ວກໍຊິມາກິນອີກ ຖ້າເບິ່ງໂລດ. ດຽວສາວຫົງຊິຖ່າຍໃຫ້ເບິ່ງ. ດຽວກໍອອກມາ ເພິ່ນແຄ້ນ ເພິ່ນຍັດເຂົ້າຢູ່ປ່າສວດເນາະ. ກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າ FC ຝັ່ງໄທ ຝັ່ງລາວ ແລ້ວກໍຕ່າງປະເທດເນາະ. ຕອນນີ້ສາວຫົງກໍຊິມາຣີວິວນ້ຳໃນນາເນາະ ພີ່ນ້ອງເນາະ ທາງຫຼັງພຸ້ນ. ສາວຫົງນະບໍ່ໄດ້ມາບ້ານປະມານ 3-4 ມື້ ກໍຄືຝົນຕົກລິນທຸກມື້ ທຸກມື້ ທາງກໍເປື້ອນພີ່ນ້ອງ ແລ້ວກໍມັນຍາກຕໍ່ການເດີນທາງ ແລ້ວສາວຫົງກໍເລີຍຕັດບັນຫາເນາະ ບໍ່ໄດ້ມາ ແລ້ວກໍບໍ່ໄດ້ລົງຄລິບ ຫາຍໄປເລີຍ. ລົງຄລິບສັ້ນ ຄລິບສັ້ນຫັ້ນປະມານຫຼາຍຄລິບຢູ່ເນາະ ກໍມີແຕ່ຄລິບຝົນຕົກ ຢູ່ໃນຕະຫຼາດກໍໄດ້ ໄປໃສກໍບໍ່ໄດ້ເບິດມື້. ວັນທີ 12 ບໍ ແມ່ນບໍ? ວັນທີ 12 ນີ້ແຫຼະ ຝົນຕົກເບິດມື້ 11 12 ຕັ້ງແຕ່ 11 ຮອດ 12 ຈົນເບິດມື້. ວັນທີ 12 ກັບ 12 ເບິດມື້ອີ່ຫຼີນີ້ ຝົນນະ ຈັກມາແຕ່ໃສກະເດຍກະດໍເນາະ. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ ປ້າ ຄັກອີ່ຫຼີ ແບບວ່າອາກາດມັນດີຫັ້ນນະ ຝົນຕົກນີ້ເໝາະກັບການນອນເນາະ ສຳລັບຄົນທີ່ແບບວ່າບໍ່ຄ່ອຍມັກເຮັດວຽກເນາະພີ່ນ້ອງ. ເອົານອນເປັນໃຫຍ່ນີ້ຄືຖືກສຸດເລີຍເດ້ນີ້ ເໝາະກັບຄົນຂີ້ຄ້ານວ່າຊັ້ນຊະ. ນີ້ ແລ້ວກໍສາວຫົງກໍຊິມາຣີວິວເນາະ ທາງຫຼັງນີ້ນະ ນ້ຳບັກຫຼາຍໆໜຶ່ງ ເພາະວ່າມື້ໜຶ່ງນີ້ຝົນກໍຕົກເນາະ ສາວຫົງກໍອົດບໍ່ໄດ້ຢາກມາຖ່າຍທຳມະຊາດ ເພາະວ່າບໍ່ໄດ້ລົງຄລິບຫຼາຍມື້ແລ້ວ ຍອດວິວມັນກໍບໍ່ຄ່ອຍອັນນັ້ນປານໃດເນາະ ກໍເລີຍຊິມາອັບເດດບັນຍາກາດຢູ່ບ້ານນອກຄອກນາ ເປັນແນວໃດເນາະ. ພໍມາຖ່າຍແລ້ວກໍບັນຍາກາດດີແຮງ ຮູ້ສຶກແບບມີຊີວິດຊີວາຂຶ້ນມາເລີຍເນາະ. ໄປ ໄປເບິ່ງທາງຫຼັງ ກໍຈັກສຽງອີ່ຫຍັງຕາດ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 ຢູ່ ແຕ່ວ່າເຂົາເຈົ້າໃສ່ອັນນັ້ນນຳ ໃສ່ອັນທີ່ວ່າກັນຊັອດຫັ້ນນະ ຊັອດງົວຊັອດຫຍັງ ແບບຕໍ່ໃສ່ໄຟຟ້າເນາະ ກໍບໍ່ໄປໃກ້ ກໍຢູ່ໄກເຕີບຫັ້ນແຫຼະ. ໄປ ເດີນທາງໄດ້ ພ້ອມດຳແລ້ວໄດ໋ນີ້ນະ. ບ່ອນອື່ນນະເຂົາເຈົ້າຫວ່ານເອົາເນາະ ແຕ່ໃນນີ້ນະດຳເອົາ ກໍນາໄຮ່ໃຫຍ່ຄືກັນ ລາວເຮັດໄດ້ຫຼາຍປີແລ້ວແຫຼະ ລາວບຸກເບີກນາໄຮ່ໃຫຍ່ໄດ້ຫຼາຍປີແລ້ວເນາະ. ແຕ່ກີ້ແຖວນີ້ເປັນປ່າເບິດ ມາບັດນີ້ລາວກໍເປັນໄຮ່ນາ ເພາະເພິ່ນບຸກເບີກປ່າດົງ. ນີ້ເດ້ ສຽງກົບສຽງຂຽດຮ້ອງອອດແອດອອດແອດ. ຄັນຜູ້ໃດດຸໝັ່ນກະ ເວລາຝົນຕົກຍາມກາງຄືນ ຂຽດ ກົບຂຽດອຶ່ງເນາະ ເຫາະອອກແຖວນີ້ນະ ກໍຄືຊິເປັນຕາໄດ້ຢູ່ ແຕ່ວ່າມັນໃກ້ບ້ານໂພດ. ບັນຍາກາດງາມບໍ່? ແຕ່ສາວຫົງນະມັກແບບນີ້ ມັກແບບທຳມະຊາດ. ໄດ້ເຫັນນ້ຳ ແຕ່ເຫັນນ້ຳຢູ່ໃນນານີ້ກໍຄືເຫັນຄາວຍັງນ້ອຍແຫຼະເນາະ. ພໍ່ບອກບໍ່ໃຫ້ລົງ ບໍ່ໃຫ້ລົງກະແລ່ນເດ້ ແບບບໍ່ຈັກຄວາມ ບໍ່ຈັກແບບວ່າຄັນລົ້ມແລ້ວຊິໄດ້ເຈັບ ຢ້ານແບບໄມ້ແບບຫຍັງຢູ່ໃນອັນນີ້ຫັ້ນເນາະ. ແຕ່ກໍບໍ່ຈັກຢ້ານ ເອົາມ່ວນໄວ້ກ່ອນ. ລາວວ່າບໍ່ໃຫ້ລົງກໍລັກລົງໄປຫຼິ້ນເນາະພີ່ນ້ອງ. ແຕ່ລະມື້ນີ້ກໍຈົນປຽກແອບແຫຍບແລ້ວແຫຼະ ກໍມ່ວນຫັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ຫຼິ້ນແນວແຕ່ກີ້ນະກະຫຼາຍປີແລ້ວ. ນາໄຮ່ນັ້ນນະລາວຫວ່ານເອົາ ດຽວຊິພາໄປເບິ່ງ. ມື້ນີ້ມາຣີວິວບັນຍາກາດຢູ່ທົ່ງໄຮ່ທົ່ງນາເນາະ. ຮອດຍາມໄຮ່ຍາມນາ ຮອດຍາມດຳນາແລ້ວ. ຕອນນີ້ກະ ອັນນີ້ເປັນນາຂີ້ດິນຊາຍ ມັນກະຊິແຂງ ແລ້ວມັນກະຊິຢູ່ນ້ຳພ້ອມ. ມັນແບບນາຂີ້ດິນຊາຍນີ້ ຄືເວລາດຳແລ້ວຄາດ ໄຖຄາດແລ້ວແຫຼະ ຕ້ອງດຳປຸບປັບເລີຍ ຄັນບໍ່ທັນ ບໍ່ຊັ້ນລະດຳບໍ່ທັນລະມັນແຂງເນາະ. ແບບມັນ ເຂົາເອີ້ນອີ່ຫຍັງວະ ຈັກເອີ້ນວ່າຈັ່ງໃດ ເວົ້າບໍ່ເປັນ ມັນສະໝັດ. ນີ້ ອັນນີ້ຫວ່ານເອົາ ນີ້ຍາວແຫຼະ ມີແຕ່ຫຍ້າ ຫຍ້າຫຼາຍໆ. ບໍ່ແມ່ນງົວລົງບໍ່ນີ້ຊິ ອັນນີ້ຈັບບໍ່ໄດ້ເນາະ ຊັອດຕິດ ຊິໄດ້ເປັນລົມແລ້ວ ອັນກັນງົວເພິ່ນຊິມາຊັອດຄົນເນາະ. ອັນນີ້ຄືຊິງົວລົງນີ້ນະ ເພາະວ່າມີແຕ່ຮອຍ ຫຼືວ່າເຂົາເຈົ້າມາເກັບຫອຍບໍ. ທາງລຸ່ມພຸ້ນກໍຊິເປັນ ອັນນີ້ຄືນາລາບ່າວເດີພີ່ນ້ອງ ມາຣີວິວໃຫ້ເບິ່ງແດ່. ທາງລຸ່ມກໍຊິເປັນອັນສວນມັນຫັ້ນເດ້ ໂຕທີ່ສາວຫົງໄປປູກ ຂຽວລະ. ທາງນີ້ກໍຫວ່ານ ໂອ້ ນີ້ໄປບໍ່ໄດ້ຊ້ຳ ມັນຊິຊັອດ. ນີ້ ຄັກປານຫຍັງ. ໄປ ຫຼົບຄືນບາດນີ້. ເອົາໄມ້ແຂນຜ້າມາໃຫ້ນ້າສາວ ແຕ່ວ່າມາເລາະ ມາຣີວິວເລາະເບິ່ງທົ່ງນາສາກ່ອນເນາະ ກໍເລີຍຍ່າງມາທາງພີ້ ແລ້ວກໍຊິເອົາໄປໃຫ້ລາວກ່ອນບາດນີ້. ອັນນີ້ຄຸຍກິໂລ ນີ້ ສະອອນ ສະອອນ ຕະກີ້ກໍຂຸດຕາເຫຼືອກຕາລານເນາະ. ດຽວຈັກມື້ກ່ອນ ຫາເວລາວ່າງກ່ອນ ສາວຫົງຊິໄປຂຸດ ແຕ່ບໍ່ຮູ້ວ່າຊິໄດ້ຈັກໂຕນະ ກໍຊິລອງໄປຂຸດເບິ່ງ. ສຽງອອບແອບ. ຕອນນີ້ສາວຫົງກໍຍ່າງຂຶ້ນມາຮອດເທິງແລ້ວ. ບໍ່ຮູ້ວ່າແມ່ເຮັດຫຍັງກິນມື້ນີ້ກໍໄດ້ ຈັກຊິກິນຫຍັງແຕ່ລະມື້ກໍ ເມື່ອຍນຳແນວກິນກໍພໍແຮງ. ເພິ່ນຜູ້ຂີ້ຄ້ານກິນເຂົ້າ ກິນຫຼາຍໆ ພີ່ນ້ອງ ແຕ່ລະມື້ບໍ່ເຮັດຫຍັງ ອ້ວນຄືຊ້າງ. ໝູກໍຍັງໂຕນ້ອຍໂພດ. ດຽວຊິພາໄປເບິ່ງທາງໜ້າ. ໄວລຸ້ນນ້ຳຖ້ວມ. ເບິ່ງໜ້າມັນແລ້ວ ແກ້ມນີ້ປອດ ເບອອກ ເບອອກ ກິນແລ້ວແລ້ວກະ ເພິ່ນຍັງບໍ່ເຫັນເນາະພີ່ນ້ອງເນາະ ກໍຄືແບບກິນແລ້ວນີ້ ກິນເບິດສູ່ຢ່າງສູ່ແນວ ຄັນໃນຖ້ວຍນີ້ກໍກິນເບິດ ແລ້ວກໍຫາໃນກະໂຕກອີກ ແລ້ວກໍຫຍິບສົດໄປເບິດ ອີ່ຫຍັງກໍໄດ້ ບໍ່ມີຍາມອີ່ມ. ເພິ່ນເວົ້າກັບໝູ່ເພິ່ນ ຟັງເພງມື້ໜຶ່ງ. ອັນນີ້ກໍຍັງບໍ່ໄດ້ອີ່ມເດ້ ອັນນີ້ນະ ຍັງກິນໄດ້ເລື້ອຍໆ. ເຂົ້າປຸ້ນກໍຖ້ວຍບັກໃຫຍ່ ໄປແລ້ວ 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 ໂອ້ ໄປຫານ້ຳກິນ ແລ້ວກໍຊິມາກິນອີກ ຖ້າເບິ່ງໂລດ. ດຽວສາວຫົງຊິຖ່າຍໃຫ້ເບິ່ງ ແລ້ວກໍອອກມາ. ເພິ່ນແຄ້ນ ເພິ່ນຍັດເຂົ້າຈົນຕາສວດເນາະ. ສົດເຂົ້າປາກຕັ້ງແຕ່ບໍ່ທັນໄດ້ນັ່ງ ໂຫດບໍ່? ສາວຫົງບໍ່ໄດ້ແຕ່ງເລື່ອງ. ໂອ້ ແຊບແລ້ວ ໂອ້ ເຂົ້າປຸ້ນນະ ຈົນເຕັມຖ້ວຍບັກໃຫຍ່. ໝູ່ນີ້ບໍ່ທັນໄດ້ກິນພໍຄົນນີ້ ເພິ່ນກິນກ່ອນ. ສວບໃສ່ ສວບໃສ່. ເພິ່ນຍັງບໍ່ຮູ້ເນາະພີ່ນ້ອງ ເພິ່ນບໍ່ເຫັນ. ໄປ ຊິມາເວົ້າຂວັນນາຍອ້ວນພີ່ນ້ອງ. ໂອ້ຍ ເວົ້າເລື່ອງກິນນີ້ເລື່ອງໃຫຍ່. ຫວ່າງໜຶ່ງນີ້ສາວຫົງລັກຖ່າຍເພິ່ນ ເພິ່ນບໍ່ເຫັນເນາະ ມາແຕ່ຫຼິ້ນໂທລະສັບ ຄືເຫັນນັ້ນແຫຼະ ກິນຫຼາຍໆ ກິນບໍ່ອີ່ມຈັກເທື່ອ. ຄັນແບບວ່າສາວຫົງກິນນີ້ເນາະ ມັນເຫຼືອສາວຫົງນີ້ ເອົາໃຫ້ນີ້ກິນເສີຍ ບໍ່ມີຕິ ບໍ່ມີການແບບລັງກຽດອີກ ກິນໄດ້ເບິດ. ອັນນີ້ກົກໝາກສີດານີ້ ເປັນຢູ່ບໍ່? ທາງນີ້ກໍກິນເຂົ້າປຸ້ນ. ທາງນີ້ກໍກິນເຂົ້າປຸ້ນ ຈະອອກມາ ກິນນຳແດ່ບໍ່ໄດ້ບໍ່? ອັນນີ້ກໍນ້ອງໄອ້ອ້ວນ ເຮົາລັກຖ່າຍເອົາບັກອ້ວນບັກໜຶ່ງ ສວບໃສ່ ສວບໃສ່ເຂົ້າປຸ້ນນະ. ອັນນີ້ນ້ອງຫຼາຍອ້ວນນີ້ກໍ ຜູ້ເອີ້ນວ່າບໍ່ຢາກ ເພິ່ນເລ່ນໂຕອີກເດ້. ໂອ້ຍ ເພິ່ນບໍ່ເຄີຍດອກວ່າຢາກນະ ອີ່ຫຼີໂມດເພິ່ນນະແນວນັ້ນ. ແມ່ນີ້ຢ້ານມັນເບິດ ລາວເອົາເມືອໃຫ້. ຍັງບໍ່ຢາກ ເພິ່ນວ່າ ແຊບບໍ່? ຍັງບໍ່ຢາກ ເພິ່ນວ່າບໍ່ຢາກ. ທູປ້າລຸງໄດ້ໄໝ? ທູປ້າລຸງໄດ້ໄໝ? ຂ້າແລ້ວມັນເບິດໄດ້. ໂອ້ ອາຫານແລງມື້ນີ້ ກ້ອຍ ດຽວມັນເຜັດແລ້ວກູຕັກອອກ. ກ້ອຍຫອຍນີ້ເດ້ພີ່ນ້ອງ ສົ້ມຜັກສຽນທີ່ສາວຫົງເວົ້ານະ ແກະ ເກັບມາແລ້ວກໍມາຄັ້ນ ຄັ້ນໄວ້ປະມານ 2-3 ຄືນແລ້ວ ມັນສົ້ມກໍເອົາມາກິນໄດ້ແລ້ວເນາະ. ເບິ່ງຊິຊິມເບິ່ງ ກິນເຂົ້າປຸ້ນລະອ່ອນໂລດເນາະ. ມັນບໍ່ເຍອະເປະບໍ່? ບໍ່ ລົດຊາດມັນກະເໝັນໆ ສຸງໆ ຈັກຊິອະທິບາຍຈັ່ງໃດເນາະ ພີ່ນ້ອງຕ້ອງລອງ. ກໍຄືຜັກດອງທົ່ວໄປຫັ້ນແຫຼະ ມັນດອງແລ້ວກໍມັນກໍອອກແບບລົດຊາດສົ້ມໆ ສຸງໆ ໜ້ອຍໜຶ່ງ. ຄັນສຳລັບຄົນທີ່ແບບທ້ອງບໍ່ດີກະບໍ່ໃຫ້ ບໍ່ກິນກໍໄດ້ເນາະ ຢ້ານທ້ອງເສຍພີ່ນ້ອງ. ອັນນີ້ກ້ອຍຫອຍນີ້ ຈັກເອົາມາແຕ່ໃສ ຈັກຊື້ ຈັກເກັບມາແຕ່ນາ ເພາະວ່າຝົນຕົກມັນອາດຊິອັນອອກເນາະ. ອັນນີ້ຖ້ວຍຂອງທ່ານເພິ່ນນະ ໄປລະ ກິນບໍ່ເບິດຊ້ຳ ບອກແລ້ວວ່າກ້ອຍຫຼາຍ ຕາສວດ ມະກອກ ມະກອກ. ນ້າສາວໄປຊື້ເຂົ້າປຸ້ນຫວ່າງເວັນຢູ່ຕະຫຼາດ. ອັນນີ້ນ້ຳ ດຽວຊິກິນກ່ອນເດີພີ່ນ້ອງເດີ. ຂໍຮັບປະທານອາຫານຄ່ຳກ່ອນ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ອັນນີ້ປົ່ນປາເນາະ ອັນນີ້ໜ້າຊິເປັນປາດຸກ ປາດຸກນາ.